ການເລືອກທາມເຟຣມ 30 ວິເນາະ. ແນ່ນອນວ່າໃນການເທຣດນີ້ມັນຈະມີຫຼາກຫຼາຍຮູບແບບເນາະ, ບໍ່ວ່າຈະເປັນການເທຣດຫຸ້ນ ຫຼືວ່າການເທຣດຄຣິບໂຕ ຫຼືວ່າການເທຣດ Forex ຫຼືວ່າ Binary ເນາະ, ມັນຈະມີຫຼາກຫຼາຍຮູບແບບໃນການເທຣດ ແລະ ແຕ່ລະໃນການເທຣດມັນກໍຈະມີທາມເຟຣມໃຫ້ເຮົາເລືອກເທຣດເນາະທຸກຄົນເນາະ, ບໍ່ວ່າຈະເປັນທາມເຟຣມໄລຍະຍາວ ທາມເຟຣມໄລຍະສັ້ນເນາະ, ອາດຈະ 30 ວິ 1 ນາທີ ຫຼື 15 ນາທີ ຫຼື 5 ນາທີ ຫຼື 30 ນາທີເນາະ. ແຕ່ລະໃນການເທຣດມັນກໍຈະມີທາມເຟຣມໃຫ້ເຮົາເລືອກເທຣດເນາະ. ຍົກຕົວຢ່າງ Binary ກໍໄດ້ເນາະ, Binary ກໍຈະມີ 30 ວິ 2 ນາທີ 5 ນາທີ 15 ນາທີ 30 ວິນາທີເນາະ, ໃຫ້ເຮົາເບິ່ງໂຄງສ້າງຂອງມັນເນາະ ກ່ອນທີ່ວ່າເຮົາຈະຊື້ ຫຼືວ່າກ່ອນທີ່ເຮົານັ້ນຈະເຂົ້າໄປເທຣດເນາະ. ມັນຈະມີທາມເຟຣມໃຫ້ເຮົາເລືອກວ່າເຮົານັ້ນຈະເລືອກເທຣດໄລຍະສັ້ນ ຫຼືວ່າໄລຍະຍາວ, ມັນກໍຂຶ້ນກັບເຮົາເລີຍເນາະ, ເຮົາເປັນຄົນເລືອກເນາະ. ຖ້າຫາກວ່າເຮົາເປັນຄົນທີ່ແບບໃຈເຢັນເນາະ, ເປັນຄົນທີ່ແບບສຸຂຸມ ຫຼືວ່າເປັນຄົນທີ່ແບບນິ່ງເນາະ, ເຮົາກໍເລືອກເທຣດທາມເຟຣມໄລຍະຍາວ ຫຼືວ່າທາມເຟຣມໃຫຍ່ກໍໄດ້ເນາະ, ອາດຈະ 30 ນາທີຊີ້ກໍໄດ້ເນາະ. ແຕ່ຖ້າຫາກວ່າເຮົາເປັນຄົນທີ່ແບບຢາກຈະໄດ້ກຳໄລໄວ ຫຼືແບບຢາກຈະສາມາດສ້າງກຳໄລ ຫຼືແບບຢາກຈະຫາເງິນໄວ, ເຮົາກໍສາມາດເລືອກເທຣດທາມເຟຣມໄລຍະສັ້ນໄດ້ເນາະ, ອາດຈະເປັນ 1 ນາທີ 2 ນາທີ ຫຼື 30 ວິນາທີກໍໄດ້ເນາະ. ເພາະວ່າຫຍັງ? ເພາະວ່າການເທຣດ 30 ວິ ຫຼືວ່າການເທຣດໄລຍະສັ້ນນີ້ ມັນຈະສາມາດສ້າງຜົນຕອບແທນໃຫ້ເຮົາໄດ້ພາຍໃນໄລຍະສັ້ນໆເນາະ, ກໍຄືມັນສາມາດຫາເງິນໄດ້ໄວຫັ້ນແຫຼະເນາະ. ເອົາງ່າຍໆ ກໍຄືມັນສາມາດຫາເງິນໄດ້ໄວຫັ້ນແຫຼະ, ແຕ່ໃຫ້ທຸກຄົນຮູ້ໄວ້ພ້ອມວ່າມັນສາມາດຫາເງິນໄດ້ໄວ, ມັນກໍສາມາດເສຍເງິນໄດ້ໄວຄືກັນເນາະ. ການເທຣດໄລຍະສັ້ນເນາະ ຄວາມສ່ຽງຂອງມັນກໍຈະສູງຂຶ້ນໄປເນາະ. ສະນັ້ນເນາະ ໂຕນີ້ເນາະ ຂ້ອຍຄິດວ່າມັນຂຶ້ນກັບບຸກຄົນເນາະ, ທຸກຄົນສາມາດເລືອກເທຣດໂຕໃດກໍໄດ້ເນາະ, ສາມາດເລືອກເທຣດທາມເຟຣມໄລຍະສັ້ນ ຫຼືວ່າໄລຍະຍາວກໍໄດ້ເນາະ, ມັນຂຶ້ນກັບທຸກຄົນຈະເລືອກເອົາເລີຍເນາະ, ຂຶ້ນກັບວ່າເຮົານັ້ນມີຄວາມມັກໃນທາມເຟຣມໂຕໃດເນາະ, ເຮົານັ້ນມີຄວາມຕ້ອງການໃນທາມເຟຣມໂຕໃດເນາະ, ຢາກຈະໄດ້ຜົນຕອບແທນ ແລ້ວກໍກຳໄລທີ່ໄວບໍ່ ຫຼືແບບໃຈເຢັນໆ ຫຼືວ່າແບບຢາກຈະໄດ້ແບບໃນໄລຍະຍາວບໍ່ເນາະ, ມັນກໍຂຶ້ນກັບຕົວເຮົາເລີຍ. ຄືຂ້ອຍໄດ້ເວົ້າໄປເນາະ, ຖ້າຫາກວ່າໃນມື້ນີ້ເຈົ້າເປັນຄົນທີ່ໂອເຄເນາະ, ເຈົ້າສາມາດລໍຖ້າໄດ້, ເຈົ້າສາມາດເທຣດ 1 ຊົ່ວໂມງ ຫຼືວ່າເທຣດໃນໄລຍະຍາວ, ທາມເຟຣມໄລຍະຍາວໄດ້, ເຈົ້າກໍເທຣດໄລຍະຍາວເນາະ. ຫຼືຖ້າຫາກວ່າເຈົ້າເປັນຄົນທີ່ມັກງ່າຍ, ຢາກຈະໄດ້ແບບໄວ, ຢາກຈະໄດ້ຜົນຕອບແທນໄວ, ກໍເທຣດໄລຍະສັ້ນກໍໄດ້ເນາະ, ເພາະວ່າການເທຣດໄລຍະສັ້ນນີ້ ມັນກໍໃຫ້ຜົນຕອບແທນກັບເຮົານັ້ນໄວເນາະທຸກຄົນເນາະ. ແຕ່ວ່າແນ່ນອນ ຄືທີ່ທຸກຄົນຮູ້ຫັ້ນແຫຼະວ່າ ຜົນຕອບແທນທີ່ໄດ້ມາໄວ ມັນກໍມີຄວາມສ່ຽງທີ່ສູງຄືກັນເນາະ. ແລ້ວຂ້ອຍກໍຫວັງວ່າຄລິບນີ້ຈະເປັນຂໍ້ຄິດ ແລະ ກໍຄວາມຮູ້ດີໆໃຫ້ກັບຫຼາຍໆຄົນເດີ. ຢ່າລືມວ່າທຸກໆການລົງທຶນມີຄວາມສ່ຽງ, ກ່ອນຈະລົງທຶນກໍສຶກສາ ແລະ ຫາຄວາມຮູ້ໃຫ້ມັນດີໆເນາະ. ຖ້າຫາກວ່າຄລິບນີ້ຂ້ອຍເວົ້າຜິດພາດປະການໃດ ກໍຂໍໂທດຂໍອະໄພ. ທຸກຄົນກໍສາມາດຄອມເມັນມາແລກປ່ຽນຄວາມຮູ້ນຳກັນໄດ້ເນາະທຸກຄົນ. ເຮົາມາແລກປ່ຽນຄວາມຮູ້ນຳກັນເນາະທຸກຄົນເນາະ. ແລະ ຢ່າລືມອີກເທື່ອໜຶ່ງເດີ, ທຸກການລົງທຶນມີຄວາມສ່ຽງ, ກ່ອນຈະລົງທຶນສຶກສາ ແລະ ຫາຄວາມຮູ້ໃຫ້ມັນດີໆເນາະ. ບາຍບາຍ.